ຕອນນີ້ເພິ່ນກຳລັງຊິຂຸດຂຸມພີ່ນ້ອງເອີຍ ກໍຊິປະມານເຊິ່ງພຸ້ນແຫຼະພີ່ນ້ອງເອີຍ. ທາງຫຼັງກໍຍັງໄດ້ພື້ນທີ່ໂລ່ງເນາະພີ່ນ້ອງເນາະ ໂລ່ງ. ດິນມັນຕ່ຳບໍ່ທາງນັ້ນນະ? ເຂົາວ່າເຮົາມັກໄປປ່ຽນຂ້າງດຽວ ມາຂ້າງດຽວແລ້ວຈະຢູ່ຂ້າງດຽວໄດ້ ຢູ່ຂ້າງຫຼັງ. ໄປຊິ ມາເບິ່ງ. ບໍ່ໄດ້ມັກບໍ່? ຖາມອີ່ຫຼີເດ້ນີ້ ມັກ. ບໍ່ ເຮົາບໍ່ໄດ້ນັ້ນ ບໍ່ໄດ້ຄິດຫຍັງກັບລາວ ເຮົານັບຖືແບບເປັນອ້າຍຊື່ໆ ແລ້ວກໍຄົນຮູ້ຈັກກັນຊື່ໆ. ບໍ່ແມ່ນຄົນເຮົາກໍມາຮູ້ຈັກກັນແລ້ວຊິມາມັກກັນໂລດ ບໍ່ແມ່ນແນວ ເຮົາບໍ່ໄດ້ແມ່ນຄົນໃຈງ່າຍປານນັ້ນ. ໄປ ເອົາຊິໄປລ້າງໃຫ້ ໄປລ້າງ ບໍ່ແມ່ນຊິວ່າ ໂອ້ ເຫັນວ່າເປັນຜູ້ຊາຍຊິມັກໂລດ ແລ້ວກໍແກ່ໄປສົ່ງກ່ອນໄດ້ຢູ່ດິນພາມີນັ້ນ. ບໍ່ແລະ ແບກມືເອງເລີຍ ຄັນວ່ານີ້ກໍ ເຮົາບໍ່ໄດ້ນັ້ນ ກັບລາວ ເຮົາບໍ່ໄດ້ຄຽດຫຍັງ ເຮົາຄຽດແຕ່ລາວເວົ້າໃສ່ເຮົາ. ໂອ້ຍ ຫຍອກກັນ ບໍ່ຕ້ອງເວົ້າຄຳວ່າ ເວົ້າໃສ່ ເວົ້າວ່າຫຍອກກັນ ນ້ອຍປ່ຽນເນາະ. ເອີ ກະລາວຫຍອກແຫຼະ ແຕ່ເຮົາບໍ່ຢາກໃຫ້ຫຍອກແບບນັ້ນ. ເກືອບແມ່ນອັນນະ ຕົກແຕ່ມືລາວກີ້ນີ້. ຈະຮູ້ບໍ່ວ່າ ເຮົາມັນກະຄົນແບບວ່າ ຄິດວ່າແຕ່ມີຄວາມດ້ອຍຢູ່ແລ້ວນະ ໄປຫຍອກເຂົາແບບມັນກະແຮງໄປພຸ້ນແຫຼະເນາະ. ເປີດນ້ຳບໍ່ ໄປຕັກເອງໂລດ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ FC ຂອງບ່າວພາມີເນາະ ທີ່ຮັກແພງບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ເນາະພີ່ນ້ອງເນາະ ວັນທີ 15 ພີ່ນ້ອງເອີຍເນາະ ວັນເສົາ. ມື້ນີ້ທາງຊ່າງພີ່ນ້ອງເອີຍ ທາງຊ່າງລົດເນາະ ພ້ອມດ້ວຍທີມງານເພິ່ນ ເພິ່ນໄດ້ມາຂຸດຂຸມພີ່ນ້ອງເອີຍເນາະ ຫຼືວ່າເຄິ່ງເຮືອນຊານບ່າວພາມີໄວ້ພີ່ນ້ອງເອີຍ. ມື້ອື່ນວັນທີ 16 ແມ່ນມື້ເພິ່ນຕັ້ງເສົາເຮືອນເນາະພີ່ນ້ອງເນາະ ມື້ຕັ້ງເສົາ ມື້ຄ້ຳມື້ຄູນພີ່ນ້ອງເອີຍ. ມື້ນີ້ກໍທາງຊ່າງເພິ່ນມາຕີແບບໄວ້ເນາະພີ່ນ້ອງເນາະ ມາຂຸດຂຸມໄວ້ຫັ້ນແຫຼະເນາະ. ໂດຍ ກ່ອນອື່ນເບິດ ບ່າວພາມີກະຕ້ອງຂໍກາບຂອບບຸນຂອບຄຸນຫຼາຍໆເດີເນາະ FC ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ທີ່ວ່າໃຫ້ກຳລັງໃຈບ່າວພາມີເນາະພີ່ນ້ອງເນາະ ເບິ່ງຄລິບໃຫ້ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍ. ເອົາຄລິບຫຍັງລົງກະຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ ເບິ່ງຄລິບ ແລ້ວກໍບໍ່ຂ້າມໂຄສະນາເນາະພີ່ນ້ອງເນາະ. ຖ້າວ່າພໍ່ໆແມ່ໆ FC ຢູ່ຝັ່ງໄທພີ່ນ້ອງເອີຍ ຢາກສະໜັບສະໜູນສະຕິກເກີ ມະນີແຊັດເນາະ ຫຼືວ່າອີ່ຫຍັງກໍແລ້ວແຕ່ພີ່ນ້ອງເອີຍ ເບິ່ງຄລິບໃຫ້ແລ້ວ ເຫັນຈະມີກາຫົວໃຈພີ່ນ້ອງເນາະ ກາຫົວໃຈ ຮູບຫົວໃຈ ເພິ່ນຈະບອກວ່າໃຫ້ກຳລັງໃຈເນາະພີ່ນ້ອງເນາະ ຢູ່ຫັ້ນແຫຼະເນາະ. ຖ້າວ່າຢາກສະໜັບສະໜູນກໍຄືເບິ່ງໂຄສະນາໃຫ້ເນາະ ແຕ່ວ່າຢາກໃຫ້ກຳລັງໃຈຜ່ານສະຕິກເກີອີ່ຫຍັງກໍໄດ້ພີ່ນ້ອງເອີຍ ຈະມີຮູບກາຫົວໃຈຢູ່ໃຕ້ຄລິບຂອງບ່າວພາມີແຫຼະພີ່ນ້ອງ ຊິມີບ່ອນກົດໄລ້ກົດແຊເນາະ ແລ້ວກໍບ່ອນໃຫ້ກຳລັງໃຈ ບ່ອນກາຫົວໃຈພີ່ນ້ອງເອີຍ. ໂດຍ ນັ່ງຢູ່ຕູບເຢັນຈ້ອຍໆ ພີ່ນ້ອງເອີຍ ຕູບນ້ອຍຄອຍຮັກເນາະ ກະທ່ອມນ້ອຍຄອຍຮັກພີ່ນ້ອງເອີຍ. ມາແຕ່ເຊົ້າຜູ້ບ່າວພາມີກໍໄດ້ນ້ຳ ໃຄແຕ່ວ່າໄດ້ຕູບນ້ອຍພີ່ນ້ອງເອີຍ ໄດ້ຕູບນ້ອຍບ່ອນນັ່ງເນາະ. ຜົມກໍຍາວພີ່ນ້ອງ ກໍຍັງບໍ່ມີເວລາໄປຕັດເນາະ ໜວດເຄົາກໍຍັງບໍ່ມີເວລາແຖຊ້ຳພີ່ນ້ອງເອີຍ. ພໍດີວ່າມື້ນີ້ກໍເອື້ອຍພີ່ນ້ອງເອີຍເນາະ ເອື້ອຍຮັກທີ່ວ່າເປັນໝໍລຳໄຕ້ຫັ້ນແຫຼະພີ່ນ້ອງເອີຍ ພໍຮູ້ຂ່າວວ່ານ້ອງຊິຍົກເຮືອນຍົກຊານເນາະ ເພິ່ນກະມາສະແດງຄວາມດີໃຈນຳ. ມື້ນີ້ກະເດີນທາງມາພີ່ນ້ອງເອີຍ ພຸ້ນແຫຼະ ແຕ່ສາລະວັນພຸ້ນແຫຼະພີ່ນ້ອງເອີຍ ແຕ່ພຸ້ນແຫຼະເນາະ ພຸ້ນແຫຼະ ຊ່ວງຄ່ຳໆພຸ້ນແຫຼະ ຊິມາຮອດທາງເອື້ອຍຫຍາດຟ້າພີ່ນ້ອງເອີຍ ຫຍາດຟ້າ ກະວີສິນເນາະ ໝໍລຳໄຕ້ ນາງເອກໝໍລຳພີ່ນ້ອງເອີຍ ມາຄ້ຳມາຄູນເຮືອນຊານ ເອື້ອຍເພິ່ນກໍມາ ມາແຕ່ເຊົ້າ ຜູ້ບ່າວພາມີກໍພີ່ນ້ອງເອີຍ ເບິ່ງ ໃຄແຕ່ວ່າມີບ່ອນນັ່ງພີ່ນ້ອງເອີຍ ບ່ອນນັ່ງກິນເຂົ້າກິນນ້ຳ ໄປຊື້ນ້ຳສອງຕຸກ ແລ້ວກໍນ້ຳກ້ອນພີ່ນ້ອງເອີຍ ມາໃຫ້ຊ່າງ. ນ້ອງເຂີຍກັບນ້ອງສາວນອນທີ່ດິນໃໝ່ພີ່ນ້ອງເອີຍ ນອນສີ່ຄືນມື້ແລງນີ້ແຫຼະເນາະ ນອນເຝົ້າເຄື່ອງ. ນ້ອງເຂີຍກັບນ້ອງສາວກຳລັງຊິເມືອເຮືອນພີ່ນ້ອງເອີຍ ເມືອຕຽມແນວຢູ່ແນວກິນເນາະ ມາໃຫ້ທາງຊ່າງ ເພາະວ່າເຮົາເຮັດຢູ່ເຮັດກິນຢູ່ຕູບນ້ອຍເຮົາພີ້ແຫຼະພີ່ນ້ອງເອີຍ ໃຫ້ທາງອ້າຍຊ່າງລົດເນາະ. ຫຼາຍທ່ານກໍດີໃຈພີ່ນ້ອງເອີຍ ທີ່ວ່າບ່າວພາມີຫາຊ່າງລົດເພິ່ນມາຕັ້ງເສົາໃຫ້ເນາະ. ບ່າວພາມີກໍດີມົກດີໃຈຫຼາຍພີ່ນ້ອງເອີຍ ຂ ຂໍໃຫ້ຝັນເປັນຈິງເນາະ ພີ່ນ້ອງເນາະ. ເຖິງວ່າຈະຊ້າແດ່ ແຕ່ກະເອົາ ສູ້ຕໍ່ພີ່ນ້ອງເອີຍ. ນີ້ກະວັນທີ 30 ນີ້ກະຕ້ອງໄດ້ຜ່ອນທີ່ ຄືວ່າແຫຼະ ເຮັດຄວບຄູ່ກັນໄປພີ່ນ້ອງເອີຍ. ບ່າວພາມີບໍ່ມີ FC ກະບໍ່ມີກຳລັງໃຈພີ່ນ້ອງເອີຍ. ໄດ້ເຫັນຄອມເມັນເນາະ ຈາກແມ່ໆ FC ຫຼາຍທ່ານພີ່ນ້ອງເອີຍ ມາກໜ້າຫຼາຍຕາເນາະ ທີ່ໃຫ້ຄຳຄິດເຫັນມາ. ຊ່ວງນີ້ກະບຸກບືນແດ່ພີ່ນ້ອງເອີຍ. ບ່າວພາມີກະປະຢັດອົດອອມ ຈາກແຕ່ກ່ອນກະປະຢັດອົດອອມ ແຕ່ວ່າຕອນນີ້ເຮົາມີພາລະພີ່ນ້ອງເອີຍ ແລະເຮົາຕ້ອງປະຢັດອົດອອມຫຼາຍທີ່ສຸດພີ່ນ້ອງເອີຍ. ໂດຍ ເອົາຊະເນາະ ດຽວເຮົາໄປເບິ່ງອ້າຍຊ່າງເພິ່ນນຳກັນພີ່ນ້ອງເອີຍ. ໂດຍເນາະ ນີ້ແຫຼະກະທ່ອມນ້ອຍພີ່ນ້ອງເອີຍ. ນ້ອງເຂີຍເພິ່ນຍັງ ນ້ອງເຂີຍເຮັດກະເທີບພີ່ນ້ອງເອີຍ. FC ຫຼາຍທ່ານວ່າຍັງດີໄດ໋ ບ່າວພາມີເອີຍ ວ່າເຈົ້າຍັງມີນ້ອງເຂີຍ ເພິ່ນວ່າເນາະ. ໂດຍ ອ້າວ ພີ່ນ້ອງເອີຍ ສາທຸບຸນພີ່ນ້ອງເອີຍເນາະ. ນີ້ເພິ່ນເຮັດກະເທີບອອກມາພີ່ນ້ອງເອີຍ ສ່ວນນີ້ ສ່ວນເບື້ອງນີ້ເນາະ ເຮັດພໍໄດ້ກັນຝົນສາດພີ່ນ້ອງເອີຍ. ເຮົາຊື້ເບິ່ງແດ່ພີ່ນ້ອງ ບັນຍາກາດຫັ້ນດີໆໄດ໋ເນາະ ເປັນຕາແບບນັ່ງຊຸມແກງໜໍ່ໄມ້ພີ່ນ້ອງເອີຍເນາະ ບັນຍາກາດດີແຮງ. ແມ່ຊ່າງເພິ່ນມາແລ້ວພີ່ນ້ອງເອີຍ. ຕອນນີ້ເຮົາກໍໃຫ້ຊ່າງເພິ່ນເຄິ່ງເຮືອນພີ່ນ້ອງເອີຍ ຕຽມຊິຂຸດຂຸມເນາະ. ຄືທາງໜ້າເຮືອນນີ້ແມ່ນ 7 ແມັດເນາະພີ່ນ້ອງເນາະ ລວງນີ້ຫາ 7 ແມັດ ແລະລວງຍາວໄປພຸ້ນເລີຍແມ່ນ 10 ແມັດພີ່ນ້ອງເອີຍ. ເພາະວ່າທາງນີ້ຖ້າເຮົາປຸກເຮືອນຫຼຸດນີ້ໜ້ອຍໜຶ່ງກໍຈະໄດ້ຫຼັງໜຶ່ງພີ່ນ້ອງເອີຍ ຢູ່ແຖວນີ້ແຫຼະເນາະ. ອັນນີ້ເວົ້າເຜື່ອໄວ້ ແຕ່ວ່າບ່າວພາມີຊິປູກຫັ້ນປູກນີ້ໃສ່ພີ່ນ້ອງເອີຍ. ແຕ່ໜ້າທາງກໍ 10 ປາຍແມັດພຸ້ນແຫຼະພີ່ນ້ອງ ໜ້າເຮືອນເນາະ. ໜ້າເຮືອນກໍປະມານ 10 ກວ່າແມັດເນາະ ເພາະວ່າອັນນີ້ບ່າວພາມີເຈາະນ້ຳໄວ້ທາງໜ້ານີ້ ເພາະວ່າບ່າວພາມີເຫັນ FC ເພິ່ນຄອມເມັນພີ່ນ້ອງເອີຍວ່າ ໃຫ້ເຈາະທາງນີ້ເດີ ເພິ່ນວ່າ ທາງນີ້ແຫຼະເນາະ. ອະນາຄົດຕໍ່ໄປມີຟືນມີໄຟພີ່ນ້ອງເອີຍ ບ່າວພາມີວ່າຊິເຮັດແທ້ງນ້ຳຢູ່ທາງຫຼັງພຸ້ນເນາະ. ກະກວ້າງເຕີບ ທີແລກວ່າ 2 ແມັດ ກະ 2 ແມັດ ປະມານ 2 ແມັດ 50 ພີ່ນ້ອງເອີຍ ຈົ່ງໄວ້ເພື່ອເຮົາເທກັນເປື້ອນເນາະ ເທກັນເປື້ອນ ເພື່ອວ່າເຮົາເທກັນເປື້ອນຮອບເຮືອນພີ່ນ້ອງເອີຍ ຂ້າງເຮືອນ. ຊ່າງນີ້ທີມງານສາມຄົນບໍ່ມື້ນີ້ເນາະ? ສະບາຍດີເດີອ້າຍລົດເດີ. ໂອ້ ມາແລ້ວພີ່ນ້ອງເອີຍ ລຸຍສາມຄົນເລີຍ. ບໍ່ມີຄົນງານ ຄາກ່ຽວເຂົ້າບໍ່? ໄປເຮັດວຽກທາງອື່ນ. ໂອ້ ແລ້ວເບິດແລ້ວບໍ່ເຈົ້າຫະ? ແລ້ວແລ້ວ. ໄດ້ຈັກສອບປີນີ້ຫະ? ຢາກຫຼຸບນະປີນີ້ ຫຼຸບແດ່. ເຂົ້າ 60-70 ສອບ. ໂອ້ ປ້າ ພີ່ນ້ອງ ຫຼຸບເພິ່ນໄດ໋ນີ້ 60-70 ສອບເນາະ. ສະແດງວ່າແຕ່ລະປີນີ້ 200 ແມ່ນບໍ່? ແຕ່ລະປີແຕ່ 90. ປ້າ ວ່າບ້ານບຶງຫວ້ານີ້ໄດ້ແຕ່ເຮັດນາ ອັນ ສ່ວນຫຼາຍເພິ່ນເຮັດນາແຊງພີ່ນ້ອງເອີຍ. ຕອນນີ້ເພິ່ນກຳລັງ ອັນ ຊິຂຸດຂຸມພີ່ນ້ອງເອີຍ. ອັນນີ້ທາງໜ້າເຮົາກະໜ້າເຮືອນເນາະ ໜ້າເຮືອນກະ 10 ກວ່າແມັດພຸ້ນແຫຼະພີ່ນ້ອງເອີຍ ເພາະວ່າຫຍັບໃຫ້ທາງຫຼັງມັນ ອັນ ປະມານ 5 ແມັດ ຫຼື 7 ແມັດນີ້ແຫຼະພີ່ນ້ອງເອີຍ ທາງຫຼັງເນາະ ນີ້. ກໍຊິປະມານເຊິ່ງພຸ້ນແຫຼະພີ່ນ້ອງເອີຍ. ທາງຫຼັງກໍຍັງໄດ້ພື້ນທີ່ໂລ່ງເນາະພີ່ນ້ອງເນາະ ໂລ່ງເລີຍທາງພີ້ ເພື່ອອະນາຄົດວ່າຢາກຕໍ່ຫັ້ນນະເນາະ ກໍມັນບໍ່ແນ່ນອນດອກພີ່ນ້ອງເອີຍ. ໂອ້ ທາງເອື້ອຍຫຼ້າເນາະ ພໍດີວ່າບ່າວພາມີຫາສະເລັງເອື້ອຍຫຼ້າພີ່ນ້ອງເອີຍ ຫາສະເລັງເພິ່ນແກ່ອັນນ່າໃຫ້ ແກ່ຖັງນ້ຳ ເພາະບໍ່ມີຖັງໃສ່ນ້ຳເນາະ. ປ້າ ມາກັບລູກສາວບໍ່ມື້ນີ້ເນາະ? ໄປຮອດກ່ອນກວ່າ ເຫັນວ່າກະ. ໂອ້ ສະບາຍດີ. ສະບາຍດີ. ອັນນີ້ບໍ່ລົດນະ? ແມ່ນ ປ່ຽນໃໝ່ເດ້ ແຕ່ມັນຫັກ. ໂອ້ ເທົ່າໃດນີ້ຫະ? ຮະ? ຊື້ບໍ່ລົດຖີບນີ້ຫະ? ຊື້. ເທົ່າໃດນະຫະ? 250,000 250,000. ເອົາມາຫຍັງ ມາຂາຍໃຫ້ຫວຽດບໍ່? ບໍ່ແລ້ວ ມາຂີ່. ຊິຊື້ໃໝ່ເຮົາກໍບໍ່ມີເດ້. ໂອ້ ເອົາມາແປງຂີ່ໄປການ. ໄປການ ເຈົ້າຫາເຂົ້າການ. ບໍ່ແລ້ວ ເຮົາຂີ່ກໍຫັກແລ້ວ. ໂອ້ ໂອ້ ເທົ່າໃດ ໄມ້ມັດເທົ່າໃດນີ້? ມັດລະແສນ. ມັດລະແສນ. ແຕ່ຊິໃຫ້ 200,000 ກໍໄດ້ ມັດຕໍ່ມັດນະ. ຢ່າໄດ ອັນນີ້ 300,000. 300,000. ແມ່ນ ເຈົ້າຊິ ນີ້ເຮົາມາແກະໄດ້ເດ້ ນີ້ ແກະໄດ້ບໍ່? ນີ້ ຄືບໍ່ເປັນຮອຍນີ້ເນາະ ເຈົ້າວ່າບໍ່? ທາງໃສ່ນະ ເທົ່າໃດກ່ອນນີ້ຫະ? 300,000. 300,000. ຖ້າຈະພຸ້ນເຫຼັກນັ້ນ 230,000. ໂອ້ ກໍພໍຊື້ຢູ່ສ່ຳນີ້ເນາະ. ເທົ່າໃດ 200 ລິດບໍ່? ເຈົ້າບໍ່ຊື້ ກິນຢູ່ເປັນໂຕນຄຸ້ມເກືອບເລີຍ. ບໍ່? ເກືອບໄປທັງຄົນທັງ ໂອ້ ມັນເປັນຊິງປະໂທບໍ່ມາຫະ? ບໍ່ໄດ້ເບິ່ງທາງເດ້. ບໍ່ໄດ້ເບິ່ງທາງ. ເຈົ້າໄປໜ້າແລ້ວ ບໍ່ໄດ້ເບິ່ງທາງ. ລົດຖີບຈັກຄັນເຈົ້າຊື້ນີ້ຫະ? ຄັນດຽວ. ຄັນດຽວ 250,000. ຊື້ມາໃຫ້ລູກບໍ່? ບໍ່ ອ້າຍ. ເອົາ ຄືຊື້ລົດນ້ອຍແທ້ຊະ? ມັນບໍ່ມີເດ້ຊະ. ໂອ້ ລົດໃຫຍ່ກໍຫ້າງກໍ 500,000 ເລີຍ. ເປັນນ້ອງທີ່ດີເດ້ພີ່ນ້ອງ ຊື້ລົດໃຫ້ອ້າຍ. ເອົາ ມັນວ່າເງິນເດືອນເອົາໃຫ້. ໂອ້ ເດຕີນມັນກໍດີ. ໃສ ຫາມາລົງເບິ່ງດູຫາ. ຄິດວ່າຫວຽດຊະດອກເນາະ. ອັນນີ້ 300,000 ບໍ່? ໄປ ເອົາມາເອງເດ້. ອຶບ ໂອ້ ໂອ້ຍ ເຈັບບໍ່? ມືຜູ້ຂ້າ. ໂອ້ ຊ່າງລົດບໍ່ມາເຮັດເຮືອນນີ້ເນາະ? ຊ່າງລົດ ບໍ່ແມ່ນຊ່າງແອເດ້. ຈັກຄົນໃດຊ່າງແອຊ່າງລົດ ຍັງງົງຢູ່. ວາງເລີຍ ອ່ະ ທາງນີ້. ຊ່າງແອບໍ່ເຂົ້າໃຈ ເຂົານຶກວ່າແປວ່າເປັນລົດຫຍັງນະ. ເຮັດຊື່ຄົນວ່າຊັ້ນເນາະ. ວ່າຊ່າງແປງແອເນາະ. ຊ່າງລົດກັບຊ່າງແອ. ອີຫຍັງເກາະ? ບໍ່ ເຮັດຫຍັງກັບເພິ່ນ? ບໍ່ ອີ່ຫຼີ. ໂອ້ ຢາກຫຼິ້ນນ້ຳ. ເອີ ໝົດເລີຍເນາະ. ໝົດແລ້ວເນາະ ລົດນີ້ຂ້ອຍບໍ່ໄດ້ເອົາໃດ. ໂອ້ ອັນນີ້ບໍ່ ລົດຜູ້ໃຫຍ່ຊື້ໃຫ້ເຈົ້າແຕ່ກີ້ຫະ? ເອີ ຫຼືວ່າສຽງມາ. ໂອ້ ເດ້ ປ່ຽນເລີຍເດ້ ມັນຫັກນີ້. ເອີ ໂທ້ ເຈົ້າກໍຄິດວ່າຄາຕະກຽບຫັກແລ້ວມັນຈົບແລ້ວ ມັນ 300,000 ສີ່ຫ້າ ພໍດີເປັນ 500,000 ເນາະ. ໂດຍ ເອົາ ພີ່ນ້ອງເອີຍ ເຮົາກໍຊື້ໃສ່ໃນອັນນີ້ເຮົາ. ເອີ ຫຼ້າ ອັນນີ້ເຈົ້າຊິເຮັດແນວໃດໃຫ້ເຮົານີ້? ເຈາະອັນນີ້ ເຮົາກໍເຈາະເປັນ. ເອົາຫຍັງເຈາະ? ເມີນ. ເອົາຫຍັງເຈາະແຫຼະ? ເຈົ້າຫາແນວເຈາະໃຫ້ເຮົາແມ່ເອີຫຼ້າ. ເຈາະ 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 ບໍ່ ຖ້າເຈົ້າກໍບອກອັນນີ້ແຫຼະ ເຈາະນີ້ແລ້ວເຮົາຊິໄປເຮັດເດີ. ປາດ ເອົາຫຍັງປາດເມີນຮະ? ເອົາໄປນັ້ນນະ. ອໍ ເຮືອນເຮົາກໍມີເມີນ. ເຈົ້າຊິເຮັດແນວໃດຊະ? ໄປປາດຢູ່ນີ້ບໍ່? ເອີ ໄປ ນີ້ນະ ນີ້ເຮົາເຮັດໄປ ໃຫ້ເພິ່ນປາດ ເອົາເມີນປາດໂລດ ປາດຮອບນີ້. ໄປຊະ ໄປປາດເຮືອນແມ່ເຖົ້າຄຳນີ້. ໄປປາດເຮືອນແມ່ເຖົ້າຄຳ ໄປປາດເຮືອນ ແມ່ເຖົ້າຄຳ. ໄປບໍ່? ໄປກ່ອນເດີ ຂ້ອຍໄປນຳຫຼັງ. ຫຼີກ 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 ຫຼີກ. ໂອ້ຍ ສົ້ງ ສົ້ງ ຢຽບສົ້ງ. ໂອ້ຍ ຢ່າພາລູກ. ຂີ່ຊາເລັ້ງນີ້ຄິດເຫັນອະດີດເຈົ້າແຕ່ກີ້ເນາະ. ຍົກລໍ້ບໍ່? ລໍ້ຍົກບໍ່ໄດ້ເນາະ. ໂອ້ຍ ຢູ່ນີ້ເດີ. ເອົາ ພີ່ນ້ອງເອີຍເນາະ ດຽວບ່າວພາມີຊິຕາມເພິ່ນໄປ. ລົມແທ້ອັນນີ້ເນາະ ໂອກໆຢູ່. ລົມແລ້ວພີ່ນ້ອງເອີຍ ລົມໜາວແລ້ວ ເລີ່ມໜາວແລ້ວເນາະ. ເອົາ ດຽວຈັ່ງມາເບິ່ງນຳກັນພີ່ນ້ອງເອີຍ ໃຫ້ເພິ່ນຂຸດຂຸມກ່ອນເນາະ. ຫຼາຍທ່ານເພິ່ນບອກວ່າ ພາມີວ່າ ເອົາແອວມັນຂຶ້ນແດ່ເດີ ວ່າພາມີເອີຍ ເພິ່ນວ່າ ຢ້ານອະນາຄົດຂ້າງໜ້າເນາະ ຢ້ານວ່າເຂົາມານຳຫຼັງ ພີ່ນ້ອງເອີຍ ເຂົາຊິກໍ່ແອວສູງ ເຂົາຊິຖົມດິນຂຶ້ນສູງ ເພິ່ນວ່າ. ສຽມເພິ່ນບັກໃຫຍ່ເນາະ. ໂຊຍຳສຽມນີ້ແຫຼະ. ອຸປະກອນຊ່າງມີຄົບ. ວ່າມັນແຂງແຕ່ເທິງຊື່ໆເນາະ. ດິນແຖວນີ້ດິນດົງເນາະ ອ້າຍລົດເນາະ ດິນຫາກະອັນ ຫາກະບຸກເບີກ ເປັນດິນດົງດິນປ່າອີ່ຫຼີເດ້ພີ່ນ້ອງເອີຍ. ອັນເມືອທາງນີ້ກໍຮອດນີ້ ທາງບ້ານບຶງຫວ້ານີ້ ອອກໄປພຸ້ນແຫຼະນີ້ ລັດສວນຢາງຮອດ. ທະລຸສວນຢາງບໍ່? ແມ່ນ ອອກເສັ້ນໂຕນັ້ນເດ້ ເສັ້ນນັ້ນແລ້ວໄຟເສັ້ນນັ້ນພຸ້ນ. ເອົາແລ້ວໄຟໃສ່ພຸ້ນແລ້ວ ເຂົາເຮັດໃໝ່ແລ້ວ ແລ້ວໄຟນັ້ນ. ທາງອັນເກົ່າ ແຕ່ວ່າມັນຮອດນະ ຄວາມໝາຍ. ແລ້ວໄຟມັນກໍເປັນປ່າ. ໂຕນັ້ນກໍຮອດບ້ານດົງເລີຍ ໂຕນັ້ນບ້ານດົງບາງຢາງໄປບຶງຫວ້າພຸ້ນແຫຼະໂຕນັ້ນ. ຖ້າມັນທາງດີ ຄ້າຍລົດລັດມາທາງໃຕ້ພຸ້ນ. ເຈົ້າວ່າຊິມາທາງບ້ານດົງພຸ້ນແລ້ວເນາະ. ຈອກຫາຢູ່ຫັ້ນແຫຼະອ້າຍ. ລົມແຮງອີ່ຫຼີພີ່ນ້ອງເອີຍ. ໂອ້ໂທ້ ເລີ່ມຊິຮອດງານທາດອິງຮັງແລ້ວ ເລີ່ມວັນທີ 29 ນີ້ 29 ຮອດວັນທີ 5 ພີ່ນ້ອງເອີຍ. ທາງນັ້ນຕ່ຳ 30 ເຊັນ. ດິນມັນຕ່ຳບໍ່ທາງນັ້ນນະ? ແປ້ນເຮົານີ້ພໍຢູ່ເດ້ເນາະ 16 ແຜ່ນ ຄືຈະບອກເຮົາຫັ້ນແຫຼະ. ໂອ້ ໄອ້ລົດຫີນຊາຍນະ ສັ່ງມາອີກບໍ່ ຫຼືວ່າໃສ່ໂຕນີ້ໄປກ່ອນ? ໂອ້ ລ້ານເຈັດ ເຮົາຊື້ອັນນີ້ຮະ ແນວລະເຄິ່ງ ແນວລະເຄິ່ງ. ໂດຍ. ເຂົາອອກມາເຮັດເຮືອນຫຼາຍເລີຍເນາະ. ໂອ້ໂຫ ວ່າຊິໄດ້ໄຟ. ໂອ້ ມື້ເຊົ້ານີ້ບ່າວພາມີກະຄອບແລ້ວພີ່ນ້ອງເອີຍເນາະ. ມື້ອື່ນຈັ່ງຊິຄອບອີກ ເພາະວ່າໝໍ ມື້ອື່ນຊິເອົາໝໍສູດມາ. ນີ້ແຫຼະ ມື້ເຊົ້ານີ້ກະຄອບແລ້ວ ນີ້ເນາະ ຄອບເຈົ້າທີ່ແລ້ວພີ່ນ້ອງເອີຍ. ເຮັດຫ້ອງນ້ຳໄວ້ທາງຫຼັງເດ້ນີ້ ຂ້າງເຮືອນບ່າວພາມີນີ້. ຄັກອີ່ຫຼີພີ່ນ້ອງເອີຍ. ຫຼັງບ້ານເພິ່ນກໍເຮັດຫ້ອງນ້ຳໄວ້ທາງຫຼັງຄືກັນ. ທາງດິນເພິ່ນກວ້າງແຮງພີ່ນ້ອງ. ແນມໄປກໍເຫັນເຮືອນແມ່ຕູ້ຄຳເນາະ ພຸ້ນ ທາງພຸ້ນແຫຼະ. ໄປ ດຽວຊິໄປຫາອັນທາງເອື້ອຍຫຼ້າກ່ອນພີ່ນ້ອງເອີຍ ເພິ່ນໄປເຮືອນແມ່ຕູ້ຄຳພຸ້ນແຫຼະ ໄປປາດອັນນັ້ນໃຫ້ບ່າວພາມີ. ໄປອັບເດດເຮືອນແມ່ຕູ້ຄຳກ່ອນພີ່ນ້ອງເອີຍ. ຄົນເລີ່ມອອກມາຢູ່ຫຼາຍແລ້ວພີ່ນ້ອງ. ປ້າ ລົມຂະໜາດ. ເຂົາມີຢູ່ຊອຍທີ 5 ບໍ່ພີ່ນ້ອງ ປະມານນີ້ແຫຼະເນາະ. ນີ້ກະໃກ້ເຮືອນບ່າວພາມີຫັ້ນພີ່ນ້ອງເອີຍ. ນີ້ເພິ່ນປຸກເຮືອນເລີຍເນາະ ຂ້າງກັນນີ້ ໝົດຊົງຄືກັນເລີຍພີ່ນ້ອງເອີຍ. ກໍຊິປະມານນີ້ແຫຼະ ເຮືອນຊານບ່າວພາມີກະພີ່ນ້ອງເອີຍ ບໍ່ໄດ້ມີໂມດມີຊົງຫຍັງດອກ. ໂອ້ ພາກັນປາດກະຕຸກໃຫ້ກັນແລ້ວມື້ນີ້. ສະບາຍດີເດີ. ໂທ້ ຊ່າງເພິ່ນ ແມ່ບິ້ງກໍວ່າງາມພີ່ນ້ອງເອີຍ ເພິ່ນເທຄານລະບຽງເນາະ ເທຄານລະບຽງ. ເຂົ້າມາເຮືອນແມ່ຕູ້ຄຳນະ ບໍ່ຢາກອອກເດ້ພີ່ນ້ອງ ເຫັນມັນງາມເນາະ ເຫັນລາຍກະເບື້ອງງາມລະບໍ່ຢາກອອກ. ແນມເບິ່ງແລ້ວມັນອາດຕາພີ່ນ້ອງເອີຍ. ແມ່ບິ້ງກໍຍັງວ່າງາມເນາະ ເຮືອນຊານຕູ້ຄຳນີ້. ໂອ້ ເພິ່ນທາສີໃໝ່ແລ້ວພີ່ນ້ອງເອີຍ ທາສີໃໝ່. ໂອ້ ງາມເວີຍບາດນີ້ເນາະ ເຫຼື້ອມມາບໆ ພີ່ນ້ອງເອີຍ. ແມ່ຕູ້ຄຳໄດ້ໜ້າຕ່າງງາມແລ້ວບາດນີ້ ທາສີໃໝ່ຂຶ້ນໃສ່. ໂອ້ ຄັກໆ ພີ່ນ້ອງເອີຍ. ຄືມາລີ້ຢູ່ພີ້ບາດນີ້ ຄືມາລີ້ຢູ່ແຈນີ້. ບໍ່ ໄປນີ້. ໂອ້ ເຫາະ ໜາວບໍ່? ຂີ່ລົດໜາວແລ້ວ. ແມ່ຕູ້ ສະບາຍດີເດີຕູ້ເດີ. ໂດຍ ກິນເຂົ້າກັບຫຍັງ? ກິນເຂົ້າຜັດ. ເອົາມາໃສ? ວັນທອງເຮັດ. ໂອ້ ເປັນເຮັດເຂົ້າຜັດວັນທອງກັບພີ່ນ້ອງເອີຍ. ງາມຢູ່ບໍ່ສີປະຕູນີ້ແມ່ເຖົ້າ? ສີໄມ້ເນາະ. ງາມໆ ພີ່ນ້ອງເອີຍ. ຊ່າງຫາກະທາ. ໂທ້ ສີນີ້ແມ່ເຖົ້າຄຳ ແຫ້ງແລ້ວນີ້ເນາະ ເປັນສີໄມ້ພີ່ນ້ອງເອີຍ ສີໄມ້. ຮະ? ກຳລັງຫາວຢູ່ພໍດີ ໄດ້ບໍ່? ເຈົ້າແຫຼະ ຖາມເຈົ້າແຫຼະ. ເອີ ແຕ່ມັນອອກ ມັນໃສ່ນ້ຳຊິໄດ້ຢູ່ດອກ. ນີ້ ນີ້ ຄໍລີນນີ້ ແພັບບໍ່ ມຽງນະຮະ? ຕ້ອງໄປລ້າງ ລ້າງຢູ່ນີ້ເລີຍ ແຕ່ວ່າຂ້ອຍບໍ່ໄດ້ລ້າງໃຫ້ເດ້. ຮະ? ຂ້ອຍຂັບລົດມາ ຂ້ອຍກໍເປັນວິນ. ເປັນວິນ ບໍ່ໄດ້ເປັນລົມບໍ່? ບໍ່ ລົມຍັງເຢັນແຮງເລີຍ. ມັນເປັນສີອັນນີ້ ມັນຕົວລົງ ໂທນຳອີກ. ໃຜ? ອ້າຍ ລົດຖີບ ມັນຊິແປ້ງລົດຖີບຢູ່ບໍ່? ແປ້ງລົດຖີບ. ເອີ ເອີ ໂທລະສັບເຈລາ ເປັນຜູ້ບ່າວບໍ່ຈັກ? ບໍ່. ຜູ້ບ່າວໂທ. ເອີ ບໍ່ໄດ້ຫ່ວງ ຖາມຊື່ໆ ເຂົາວ່າເຮົາມັກໄປປ່ຽນຂ້າງດຽວ. ມາຂ້າງດຽວແລ້ວຈະຢູ່ຂ້າງດຽວໄດ້ ຢູ່ຂ້າງຫຼັງ. ໄປຊິ ມາເບິ່ງ. ບໍ່ໄດ້ມັກບໍ່? ຖາມອີ່ຫຼີໄດ໋ນີ້. ບໍ່ ເຮົາບໍ່ໄດ້ນັ້ນ ບໍ່ໄດ້ຄິດຫຍັງກັບລາວ ເຮົານັບຖືແບບເປັນອ້າຍຊື່ໆ ແລ້ວກໍຄົນຮູ້ຈັກກັນຊື່ໆ ບໍ່ແມ່ນຄົນເຮົາກໍມາຮູ້ຈັກກັນແລ້ວຊິມາມັກກັນໂລດ ບໍ່ແມ່ນແນວ ເຮົາບໍ່ໄດ້ແມ່ນຄົນໃຈງ່າຍປານນັ້ນ. ໄປ ໄປລ້າງ ໄປທີ່ວ່າ ໂອ້ ເຫັນແບບເປັນຜູ້ຊາຍຊິມັກໂລດ ແລ້ວກໍແກ່ໄປສົ່ງກ່ອນໄດ້ຢູ່ດິນພາມີນັ້ນ. ບໍ່ແລະ ແບກມືເອງແຫຼະ ຂະໜາດນີ້. ອໍ ບໍ່ໄດ້ ເຮົາບໍ່ໄດ້ນັ້ນ ກັບລາວບໍ່ໄດ້ຄຽດຫຍັງ ເຮົາຄຽດແຕ່ລາວເວົ້າໃສ່ເຮົາ. ໂອ້ຍ ຫຍອກກັນ ບໍ່ຕ້ອງເວົ້າຄຳວ່າ ເວົ້າໃສ່ ເວົ້າວ່າຫຍອກກັນ ນ້ອຍປ່ຽນເນາະ. ເອີ ກະລາວຫຍອກແຫຼະ ແຕ່ເຮົາບໍ່ຢາກໃຫ້ຫຍອກແບບນັ້ນ. ເກືອບແມ່ນອັນນະ ຕົກແຕ່ມືລາວກີ້ນີ້. ເຈົ້າຮູ້ບໍ່ວ່າ ເຮົາມັນກະຄົນແບບວ່າ ຄິດວ່າແຕ່ມີຄວາມໄດ້ຢູ່ແລ້ວນະ ໄປຫຍອກເຂົາແບບມັນກະແຮງໄປພຸ້ນແຫຼະເນາະ. ເປີດນ້ຳບໍ່ ໄປຕັກເອງໂລດ. ເຮົາຫາກະພີໄປກິນ. ໂຟມໃຊ່ໄໝເວີຍ ໂຟມນ້ຳລ້າງເອົາຕິ. ໂອ້ ອັນນີ້ເພິ່ນ ອັນນີ້ແຕ່ງເອົາເອງບໍ່ ໄອ້ປ່ຽນ? ແມ່ນ. ເຮົາຈະຫາ FC ວ່າແຕ່ເຮົາຫົວ ເຮົາຫົວເລີຍ ເຮົາ ເວົ້າວ່າ ມັກກັນປ່ຽນຂ້າງດຽວ ໄອ້ປ່ຽນບໍ່ຫຼິ້ນນຳ ກໍເລີຍເສຍໃຈ. ເອົາອີກ ກໍມາເປີດເງິນເມື່ອກີ້. ຊ່າງວັນນີ້ ທາສີ ຊ່າງວັນທອງ. ຊື້ມາເມື່ອວານນີ້ເນາະ. ພໍຢູ່ບໍ່ນ້ອງ? ລອງຂ້າມໄປເບິ່ງກ່ອນ ເພາະວ່າມັນບໍ່ພໍ ໄປເອົາມາ. ທາແລ້ວໄປຕາກແດດບໍ່? ປານອກ. ເອີ ເພາະວ່າຕົວນັ້ນເຮົາ ຍໍ ປ້າ ສີເສື້ອວັນທອງກັບສີອັນປະຕູນີ້ ມາຄືກັນແທ້ພີ່ນ້ອງ. ໄດ້ເລີຍ. ມາເອົາເງິນໃຫ້ເຈົ້າກ່ອນ. ໂອນເຂົ້າກໍໄດ້. ບໍ່ ເອົາເງິນສົດຫັ້ນແຫຼະ ບໍ່ມີເງິນໂອນນະດຽວນີ້ຫະ. ນີ້ນະ. ບໍ່ ນີ້ນະ. ບໍ່ຕ້ອງມາເວົ້າຫຼາຍດອກ. ນີ້ນະ. ເທົ່າໃດຫະ ເປັນເທົ່າໃດຫະ? 2 ລ້ານ. ມາຮອດ 2 ລ້ານພຸ້ນ. 500,000 ເນາະ ໄອ້ປ່ຽນ ຖ້າມາຢາກໄດ້ຫຼາຍແທ້ເນາະ. ເອີ 2 ລ້ານກໍໄປແບ່ງກັບຊ່າງປ່ຽນພຸ້ນ. ເອົ້າ ພີ່ນ້ອງເອີຍ ດຽວຊິໃຫ້ເອື້ອຍຫຼ້າ ຄ່າຖັງເທົ່າໃດກໍຖັງຫະ? ຖັງລະ 300,000. ຖັງ 300,000 ໄມ້ 200,000 ພໍດີເປັນ 550,000 ເນາະ. ຄ່ານ້ຳມັນ 50,000. 50,000 ກໍໄດ້ແລ້ວ ເປັນຖັງ. ພໍແຫຼະ ຊ່ຳນັ້ນກະ. ຢາກກິນນ້ຳບໍ່? ຮະ? ບໍ່ແລ້ວ ນ້ຳມັນ 30 ກໍພໍແຫຼະ. ເອີ ດີກັນແລ້ວແມ່ນບໍ່ບາດນີ້? ອ້າວ ບໍ່ໄດ້ຜິດກັນ. ບໍ່ຜິດກັນແລ້ວມາແບ່ງເງິນມາ. ຮະ? ເຮັດງາມເດ້ພີ່ນ້ອງເອີຍ ຜູ້ປ່ຽນລະເຮັດ. ອັນນີ້ຈັບລະດັບບໍ່ ໃຫ້ປ່ຽນ? ໂອ້ ລ້າງໃນເຮືອນແມ່ເຖົ້າຄຳນີ້ແຫຼະ ເພາະວ່າເຮືອນເຮົາມັນສູບເອົາພີ່ນ້ອງເອີຍ. ຂໍອະນຸຍາດລ້າງເດີເນາະ. ມຸດເຂົ້າໄປນະແມ່. ເຂົ້າແລ້ວເດ້ ຍັງບໍ່ເຫັນ. ປ້າ ໃສ່ໜ້າປົກຫາ ເບິ່ງດູຫາ ໜ້າປົກ ໜ້າປົກອັນໂຊໜ້າຈໍຫາ. ປ້າ ເບິ່ງດູຫາ ປ້າໂທ້ ໃຫ້ເບິ່ງດູຫາ. ເບິ່ງໃໝ່ບໍ່ເຫັນນີ້. ປ້າໂທ້ ຄືບໍ່ ຮະ? ຕົວຈິງງາມກວ່າເນາະ. ຢ່າເດີ ເຂົາຊິຖາມຫາອັນ ຕົວຈິງງາມກວ່າ ຕົວຈິງງາມກວ່າ. ອັນດອງແຫຼມເພິ່ນລ້າງ 300,000 ໄດ້ນີ້ ເອື້ອຍແຫຼມ. ເອີ ເຂົາໃສ່ນ້ຳສັກຢູ່ແລ້ວ ແກະອອກຫະ ກູກໍບໍ່ແກະນະອອກ. ເຂົາມາສົ່ງໃຫ້ນ້ອງພາມີ ສາວແຫຼມລາວລ້າງ. ໂດຍ ເຂົ້າ ເອື້ອຍເຮົາ ບໍ່ແມ່ນດອງເຮົາ. ນີ້ເຫັດບັກໃຫຍ່ ຈັກແມ່ນຫຍັງເນາະ ກະແລັມ. ໂອ້ຍ ໃຫ້ສາວແຫຼມແບກເມືອ. ເອີ ນ້ຳແມ່ເຖົ້າຄຳຄືຢາກຂຸ້ນຢູ່ເນາະ ເປັນນຳຫຍັງວະ ຫຼືວ່າເປັນນຳອັນນັ້ນບໍ? ເອີ ມັນກະໃສຢູ່ເດ້ນີ້ ໃສຢູ່ເນາະ ເວົ້າກະບາບລາວ ເພາະວ່ານ້ຳມັນຄ້າງໃນຖັງເນາະ ໂຕເກົ່າຫະ. ຂຸ້ນແລ້ວນ້ຳນັ້ນ ຂຸ້ນ ເອີ ນ້ຳ ຄືວ່າຊຸມນີ້ບໍ່ໄດ້ພັດບໍ່ຈັກ. ມັນມີຂີ້ຝຸ່ນໃນຖັງເລີຍ. ໂດຍ ເອົາ ພີ່ນ້ອງເອີຍ ຊິປະມານນີ້ເດີ ຂອບໃຈເດີຫຼ້າເດີ. ໂດຍ ເອົາ ຂອບໃຈຫຼາຍໆ ພີ່ນ້ອງເອີຍ ໄປພົບພໍ້ກັນຄລິບໜ້າ ພີ່ນ້ອງເອີຍ ມາຈົບຄລິບຢູ່ເຮືອນແມ່ຕູ້ຄຳພີ້ແຫຼະເນາະ. ໂດຍ ໄປ ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີ ພີ່ນ້ອງເດີເນາະ ໄປແລ້ວ ສະບາຍດີ.